ເດີ ຊິດູໄດ້ນີ້. ຄືການຂຽນເລີຍເນາະ ຄືການຂຽນ ຄືການຂຽນເລີຍ ຕ້ອງເຮັດ ຄັກໂພດແລ້ວບໍ່ແສນເອີຍນີ້. ນີ້ຊັ້ນວາງຂອງພີ່ນ້ອງເອີຍເນາະ ເນາະ ມີແຕ່ວ່າຈິດນະ ປາດໂລດ ປາດເລີຍ ຊັ້ນວາງຂອງອັນນີ້ນະ ປາດເຊືອກໄດ້ ປາດມືຂ້ອຍໄດ້ ເອົ້າເນາະ ນີ້ ຕັດບໍ່? ຕັດໃຫ້ແຍກກັນ ບໍ່ ອັນນີ້ເອົາລົງແທງໂລດ ບໍ່ ນີ້ອອກ ໄດ້ບໍ່ ໄດ້ບໍ່? ໂອ້ ເຮົາຫາງເປັນຢູ່ພໍ່ ໂອ້ຍເນາະ ເອົາພໍ່ຖືນີ້ກ່ອນ ຖືມີດນີ້ ຖືມີດນີ້ ຕອນຍໍຂຶ້ນສາມຄົນບໍ່? ໂອ້ ຫັກແລ້ວ ຫັກແລ້ວ ບັດນີ້ຫັກແລ້ວ ເອົາຄັນໄວ້ແລ້ວນະ ເອົາຄັນໄວ້ເລີຍ ອໍ. ເອົາຕົວເບົານີ້ ເອົາເບົານີ້ ເອົາບໍ່? ໂອ້ ຕົວບໍ່ຫຼາຍ ໄດ້ບໍ່? ໂອ້ ໜັກເນາະ ໂອ້ ໄດ້ບໍ່? ໂຕດມືບໍ່ໄດ້ ໄດ້ບໍ່ ໄດ້ບໍ່? ຮ້ານຄ້າຮ້ານຂາຍກໍໃຫ້ປັງໆ ລ່ຳໆລວຍໆ ເຈົ້າວ່າ ໂດຍເນາະ ມື້ອື່ນກໍໃຫ້ຂາຍດັບຂາຍດີເນາະ ໃຫ້ເບິດ ມື້ອື່ນນີ້ກໍໄດ້ ມື້ໃດກໍຢ່າລືມມາແຊນຳເດີ ອ້າວເນາະ ລືມເນາະ ປຶກສາກັນແຫຼະ ມີເນາະ ເດີ ເຮົາຫຍອກກັນຢູ່ເດີເນາະ ເນາະ ມີຊັ້ນເນາະ ມັນເຂົ້າຕົວເອງມັນເນາະ ຄາຍກັນບໍ່? ຄາເລີຍ ມັນເຜີຄືນີ້ບໍ່ ເຈັບແລ້ວ ໂອ້ ເຈັບມືຖາວເນາະ ອະໄລ ແບບເຂົ້າຕົວເອງແລ້ວຮູ້ສຶກວ່າມັນ ຕັນເລີຍ ຕັນເລີຍນະ ເປັນຕັນເນາະ ເຂົ້າໃຈຄວາມຮູ້ສຶກແລ້ວເນາະ ອີ່ມເລີຍ ອີ່ມເນາະ ເອົາເນາະ ກໍຖືວ່າດີໃຈທີ່ສຸດເນາະ ທາງບໍ່ຈິດ ແລະ ກໍສາມີນາ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນເນາະ ຄວາມຕັ້ງຈິດຕັ້ງໃຈຂອງທາງບໍ່ຈິດ ສາມີນາ ຕັ້ງແຕ່ຕົ້ນ ຕັ້ງແຕ່ເລີ່ມພຸ້ນແຫຼະ ເພິ່ນກໍເບິ່ງຢູ່ເນາະ ເບິ່ງມາຕະຫຼອດ ກໍທາງບໍ່ຈິດເອງກໍບໍ່ຄິດບໍ່ຝັນວ່າມັນຊິແລ້ວໄວສ່ຳນີ້ເນາະ. ເອົາ ພີ່ນ້ອງເນາະ ກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມື້ນີ້ກະໄດ້ເດີນທາງມາຮອດຈອດເຖິງເນາະ ຖືວ່າໂຊກໃຫຍ່ລົ້ນທັບເນາະ ພີ່ນ້ອງເນາະ. ກະສະແດງຄວາມຍິນດີເນາະ ກັບໝູ່ຄູ່ ພີ່ນ້ອງເນາະ ທາງທີມງານເນາະ ໄດ້ຮັບຂ່າວດີຄັ້ງຍິ່ງໃຫຍ່ ພີ່ນ້ອງ ມື້ນີ້ກໍໄດ້ເນາະ ເຕັມຫຼັງລົດເລີຍມື້ນີ້. ນີ້ແຫຼະ ໄດ້ຍິນຂ່າວວ່າຮ້ານຂອງຮ້ານຄ້າໃໝ່ແລ້ວ ແລ້ວກໍເລີຍຢາກມາອຸດໜູນຊື້ເຂົ້າຊື້ນ້ຳຊ່ອຍນະ. ອໍ ຄືວ່າງເປົ່າຢູ່ນະ ມີແຕ່ອາຫານວ່າງບໍ່? ມີແຕ່ອາຫານວ່າງ. ສະບາຍດີເດີ. ຫາກະຕຽມຂອງ ຫາກະເກັບຂອງລົງຈາກລົດ. ຍັງມາແຕ່ໃສນະ? ມາແຕ່ເອົາຊີ້ນໝູ. ເອົາຊີ້ນໝູ ເອົາຊີ້ນໝູປາທູ ໄວ້ກິນນີ້. ອໍ ລົງມາແດ່ ຄັກແທ້ ມາຢ້ຽມແດ່ ເນາະ. ຮ້ານໃໝ່ເນາະ ຄັກຢູ່ບໍ່? ຄັກໆໆ ຍັງຊິມີແຜນການຊິທາສີຢູ່ບໍ່ນີ້? ຈັ່ງວ່າ ດຽວຫາເງິນ ຫາເງິນກ່ອນ. ເອົາ ເຫັນມືດແທ້ເນາະ. ມືດບໍ່? ໂອ້ ໂທດ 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 ລືມເປີດແຟລດກິນນີ້. ແມ່ນບໍ່? ໂອ້ ກະໂຫຼກະສີນີ້ເລີຍເນາະ. ສີຫຍັງ? ສີຂຽວບໍ່? ບໍ່ແມ່ນສີຂຽວ. ສີຫຍັງ? ສີເທົາ. ອໍ ເທົາ ລາຍຂາວ. ດີໃຈເດ້ເຮົາ. ອໍ ບໍ່ຕ້ອງມ່ວນຄັກດີເນາະ. ເປັນແບບນີ້ເນາະ ຂອງເຈົ້າເນາະ ເນາະ. ເຕັມໄປໄດ້ນະ ບໍ່ຄືກັນບໍ່ຊະ? ໂອ້ ຊິມ່ວນກວ່າຂອງຂ້ອຍຢູ່. ມ່ວນເດ້ວ່າຊິ ນີ້ໆ ບໍ່ຄືກັນບໍ່? ບໍ່ໄດ້ດັງປານໃດເດ້. ບໍ່ ມັນບໍ່ດັງ ມັນເປັນຜາຍເດ້ນີ້. ແມ່ນ ມັນເປັນຜາຍ. ເພາະວ່າມັນເປັນຫົວເຫຼັກ. ແມ່ນ ເຫຼັກ ເຫຼັກເນາະ. ອ້າວ ບໍ່ຄືກັນບໍ່ຊະ? ບໍ່ຄື ນີ້ເປັນຂອງຫວຽດເດ້ ຂອງຫວຽດ. ເປັນຂອງໄທ. ໂອ້ ກວ້າງເດ້ເນາະ. ກວ້າງໃດ໋. ບໍ່ເປັນແຕ່ວ່າຄົນຫວຽດມາຕິດ ບໍ່ເປັນຫຍັງ ຄົນລາວ ຄົນລາວ ຄົນລາວ. ຊ່າງຫວຽດກັບຊ່າງລາວ. ຊ່າງລາວ. ບໍ່ຄືກັນເນາະ. ຊ່າງວ່າແທ້ລະ. ຄືສີລົມໆໜາວໆເນາະ. ຖອດແລ້ວເນາະ. ສາວມີນາຊິຮ້າຍແລ້ວ ເປັນໄຂ້ກວດນີ້ເນາະ. ບໍ່ຮ້າຍດອກ ຍັງບໍ່ທັນໄດ້ມີຢູ່ຊ່າງ. ໂອ້ ກວ້າງອີ່ຫຼີ ກວ້າງຢູ່ບໍ່? ຮ້າຍ ມັນຊ່ຳນີ້ເດ້ ຊ່ຳຕົວນີ້ມານີ້ ຊ່ຳເສົານີ້. ແຕ່ວ່າໄດ້ຢູ່ວ່າເນາະ. ພື້ນທີ່ເນາະ ເຄື່ອງຂອງເຮົາຊິໄດ້ຫຼາຍຢູ່ດອກເນາະ. ແຕ່ວ່າຈັ່ງວ່າກັນ ຈັ່ງວ່າກັນ. ໂອ້ ມື້ນີ້ດີໃຈເດ້ ໝູ່ມາຫຼິ້ນນຳກາງຄືນມື້ນີ້ເນາະ. ຊ່ຳກັນ ແປກເດ້ ຫຍັງເນາະ ແປກຫູແປກຕາບໍ່? ຍັງແຕ່ທາສີບໍ່? ຍັງແຕ່ທາສີ ທາຢູ່ບໍ່ສີ ທາກໍໄດ້ນະ. ງາມ ງາມເດ້ເນາະ. ງາມເດ້ ເອີ ງາມຢູ່. ເອີ ຄັນມັນຍັງບໍ່ທັນມີກໍບໍ່ທາ. ເອີ ຖ້າມັນມີລະທາ. ບໍ່ໄດ້ຕົວນີ້ ດຽວເຮົາຫາໄດ້ກ່ອນ ບໍ່ແຊນ ເຮົາຂາຍເຄື່ອງຂາຍຂອງເຮົາໄດ້ແລ້ວ ເຮົາຈຶ່ງຢ່າມັນດອກ ເຮັດໄດ້ຈັ່ງຄ່ອຍໄປທາເອົາ. ແຕ່ວ່າທາແທ້ກໍທາກ່ອນ ກໍໄດ້ ທາກໍໄດ້. ທາກ່ອນໄດ້ເນາະ. ທາ ຕ້ອງທາກ່ອນໄດ໋ ກໍຕ້ອງ ສົມມຸດວ່າເຮົາເອົາເຄື່ອງຫຍັງມາວາງ ມັນຊິໄດ້ຮຸບ ແມ່ນຫຼາຍເທື່ອໄດ໋. ແມ່ນແຫຼະ ຈະໄດ້ໃຫ້ມັນບໍ່ມີເດ້ຈ້ະ. ເອີ ມີສອງຮ້ານເນາະ ຊັ້ນນີ້ຄົນ ເນາະ ຄົນສອງຄົນມີສອງຮ້ານເນາະ. ສາມຮ້ານບໍ່? ບໍ່ ຂ້ອຍວ່າ ຕອນນັ້ນຊິ ອັນນັ້ນ ບໍ່ຈິດ ຍົກໄປໃຫ້ຂ້ອຍຊະ ຕົວນັ້ນ ຮ້ານຕົວນັ້ນ. ແມ່ນບໍ່? ແລ້ວເນາະ ຕອນນັ້ນຂ້ອຍຊິເອົາຕັ້ງເຂົ້າໄປ ແລ້ວກໍຂ້ອຍຊິ ເວລາມີລູກຄ້າມາຊື້ຂອງສົດນະ ຂ້ອຍຊິ ແລ້ວກໍເຮົາກໍເຮັດໜ້າຮ້ານຕ່າງຫາກ. ອໍ ແມ່ນນັ້ນ ຖືວ່າໄວດີເນາະ. ຊິຍົກຕົວນີ້ ຕົວນັ້ນມາຢູ່ພີ້ເນາະ ບັດນີ້. ແຕ່ວ່າແບບເລື່ອງແຮງຕົວເອງນີ້ກໍໂອ້ຍເນາະ ຖືວ່າໜັກໜ່ວງຢູ່ເລີຍເນາະ. ແມ່ນ ທີ່ເຫັນນັ້ນແຫຼະ ມີແຕ່ ບໍ່ໄດ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ບໍ່ໄດ້ກໍເພິ່ນສະໜັບສະໜູນວ່າຊັ້ນຊະເນາະ ຄ້າຂາຍພີ່ນ້ອງເອີຍ. ໂດຍ ເພິ່ນກໍຢາກໃຫ້ເຮົາມີອາຊີບຫັ້ນແຫຼະ. ອາຊີບຫຼັກໆ ຄືວ່າແຫຼະເນາະ ຢູທູບເຮົາກໍຈັກມັນຊິໄປໄດ້ຊ່ຳໃດ. ໂດຍ ຄືເຫັນນັ້ນແຫຼະເນາະ. ວິວກໍຄືວ່າ ຊົ່ວໂມງໜຶ່ງຕ້ອງ 60 ບໍ່? ວ້າຍ 60 ຊິໄດ້ ຂອງຂ້ອຍ 18 ຄັ້ງໜຶ່ງກີ້ນີ້. ແມ່ນຫັ້ນແຫຼະ. ດີໃຈຫຼາຍ. ມັນບໍ່ມືດເດ້ ກໍບໍ່ໃສ່ໄຟສ່ອງ. ມີບໍ່ໄຟ? ຜູ້ໃດຮູ້ຕ້ອງໄຟ ບໍ່ ນີ້ກໍໄດ້ ໄຟ ໄຟບໍ່ຕິດເດ້ຊະ. ໄຟເລີຍ ໄຟໂຊລາເຊວເລີຍນະ. ມັນຊິນັ້ນໄດ້ບໍ່ລະ? ມືດແລ້ວ ໄຟໂຊລາເຊວເລີຍ. ຍັງບໍ່ໄດ້ຕິດໄຟບໍ່? ຍັງບໍ່ມີໄຟ ຍັງບໍ່ໄດ້ໄຟຄັບ. ອໍ ຈະໄດ້ເອົາໄຟເຂົ້າຊ້ຳ. ທີ່ບໍ່ຕິດໃສ່ທີ່ໄດ້ເອົາໄຟເນາະ. ປະຕູນີ້ກໍ ຕົວນີ້ຢູ່ໃນຕົວນີ້ເນາະ. ແມ່ນ ຕົວນີ້ ແຕ່ວ່າກໍນຽບຢູ່ນະ ບໍ່ຈິດ ເພິ່ນກໍເຮັດລະອຽດຢູ່ນະ. ແໜ້ນ ແໜ້ນ ງາມຢູ່. ໂອເຄຢູ່. ມ່ວນເນາະ. ງາມຢູ່. ແມ່ນໆ. ຕົວນີ້ກໍສີນັ້ນເບິ່ງ ໝູ່ຄູ່ເພິ່ນມາກະໂຊກ່ອນນະ. ຕົວນີ້ກໍມ່ວນຄືກັນ. ດຶງບໍ່ລົງເລີຍ ແຮງເລີຍເນາະ. ຂ້າງນີ້ນະ. ເອີ ແຕ່ວ່າຄົນລະສີ ແຕ່ວ່າເນາະ. ເອີ ນີ້ສີຂຽວບໍ່ຕົວນີ້? ແມ່ນບໍ່? ອັນນີ້ສີໄຂ່ບໍ່? ໂອ້ ນຽບຄັກອີ່ຫຼີ. ມັນກໍມ່ວນເດ້ ງາມ. ນຽບຄັກອີ່ຫຼີ. ຄືວ່າມັນກໍເປັນຄົນລະແບບຂອງຂ້ອຍຫຼັງເດ້. ເອີ ມັນກໍຕ່າງກັນ ມັນກະເຄື່ອງຂອງມັນກໍເປັນນຳຜູ້ຕິດອີກໄດ໋ນະ. ຄືວ່າຂອງດີ ຜູ້ຕິດບໍ່ດີກໍບໍ່ໂອເຄຄືເກົ່າ. ແມ່ນໆ. ອ່ະ ລາວເອົາຫຍັງມາ? ເອົາໂຕ ມາບົດເພງເລີຍ. ເອົານີ້ເລີຍບໍ່? ເອົານີ້ມາເລີຍບໍ່? ໂອ້ໂຫ ສະບາຍດີເດີ ສະບາຍດີ. ເອົາໄວ້ໄວ້ຄັບນີ້ເນາະ. ມາບົດເພງເລີຍເນາະ. ມາບົດເພງເລີຍ. ຖອດ ຖອດອອກ ຖອດອອກ. ຄືໄດ້ຮ້ານຄ້າງາມແທ້ນີ້ບໍ່? ຮະ? ຄືໄດ້ຮ້ານຄ້າງາມແທ້? ອ້າວ ງາມແຫຼະເນາະ. ໄດ້ຮ້ານຄ້າງາມລະ ໃຊ້ບັດນີ້ແນວວາງເຄື່ອງວາງຂອງນະ. ຮະ? ຊິເຮັດໄດ້ບັດນີ້ ເອົາຫຍັງມາວາງບັດນີ້? ຍັງບໍ່ທັນໄດ້ວາງ. ຍັງບໍ່ທັນ ໄດ້ວາງນັ້ນ. ຍັງບໍ່ໄດ້ວາງບໍ່? ທັນໄດ້ວາງ. ຍັງບໍ່ມີເທື່ອ ຍັງບໍ່ມີເດ້. ຍັງບໍ່ມີເດ້. ເອີຍ ນຳແປະຢູ່ເທິງເລີຍກໍໄດ້. ດີບໍ່? ເອົາຊິໄດ້ບໍ່? ມັນຊິບໍ່ຕົກບໍ່ ບໍ່ຈິດ? ຕົກເລີຍ. ບໍ່ຕົກ ບໍ່ຕົກ. ໂອ້ຍ ດີບໍ່? ໂອ້ ໂອ້ ນີ້ເນາະ ຊ່ອງຂ້ອຍກໍດີ ມັນບໍ່ແຈ້ງປານໃດ. ມີແຕ່ເດີນໄຟ ເດີນໄຟຈາກເທົ່ານັ້ນແຫຼະ ຊິມາເດີນໄຟໃສ່ໃຫ້. ຖ້າວ່າຄັກແທ້ກໍເອົາໄວ້ຂ້າງນັ້ນຂ້າງນີ້ນຳແດ່ ເຂົາວ່າ. ສົມມຸດວ່າຕູ້ເຢັນໄດ້ໄປທາງໃດ? ໄປໄວ້ໂຊນນີ້. ອໍ ໄປໂຊນນີ້. ໃຫ້ມັນຢູ່ປັກ ໃຫ້ມັນຢູ່ລະຫວ່າງກາງເດີ. ນີ້ເນາະ. ເອີ ນີ້ເນາະ. ເອົາວ່າເຮົາຢູ່ແຈໃດໜຶ່ງນະ ສົມມຸດວ່າສາຍຕູ້ເຢັນມັນບໍ່ເຖິງກັນເດ້. ອັນໜຶ່ງອັນສັ້ນ ອັນໜຶ່ງອັນຍາວກໍມີ. ແຕ່ໃຫ້ມັນຢູ່ລະຫວ່າງກາງນີ້ ແຕ່ສົມມຸດວ່າເຮົາຕັ້ງໝ່ອງໃດມັນກໍສາມາດເຖິງເບິດຊີ້ນະ. ສາວວີນາເພິ່ນຖູຮຽບຮ້ອຍເດ້ນີ້ນະ ນັ່ງໄດ້ເດ້ນີ້ນະ. ເຮັດແນວຈັ່ງບໍ່ຢາກອັນ ຢາກຖອຍລົງແລ້ວບັດນີ້. ນອນມືດ ນອນເຢັນນະ. ແລ້ວກໍຮ້ານນີ້ຖືວ່າແລ້ວເບິດແລ້ວເນາະ. ເອີ ແລ້ວ ແລ້ວ ທາສີນະ ຍັງແຕ່ວ່າສີ ເບິດເທົ່ານັ້ນແລ້ວ ຄັນທາສີແລ້ວ ໂອ້ ແຮງຄັກເລີຍ. ສີກະ ອີງຕາມເຮົາເລືອກທົ່ວນະ ມັນກະຄຸ້ມລາຄາ. ຈ້າງເພິ່ນວ່າ ເອົາລຸ້ນຈັກ 2000 ເດີ ຄັນວ່າ ກໍມີເງິນເນາະ. ແມ່ນ. ແມ່ນແຫຼະ ມີແຕ່ວ່າ ນະ ຕາມເພິ່ນເນາະ. ຖັງໜຶ່ງ 3000 ມີເນາະ ໂຕ ຖັງໜຶ່ງ 3000 ບາດ 3000 ຂອງພື້ນກະປະມານ 2500 800 ກໍມີຢູ່ດອກ ຖ້າບໍ່ໄດ້ທາໄປນະ. ສະເພາະທາງໃນເນາະ. ເຮົາຫາຄົນຂີ່ກໍໄດ້ ມັນເປັນດິນໃໝ່ ທາໂລດ. ຊ່າງເພິ່ນບອກວ່າບໍ່ຕ້ອງຮອງພື້ນວ່າຊັ້ນ. ທາເລີຍດີກວ່າ. ທາເລີຍ ບໍ່ຕ້ອງຮອງພື້ນ. ເອີ ກໍມີແຕ່ຊື້ເລືອກສີແທ້ກໍໃສ່ເລີຍ. ເລືອກສີໃສ່ໂລດ ເພາະວ່າມັນໃໝ່ຢູ່ແລ້ວອະ. ມັນດິນໃໝ່. ກໍລະນີທີ່ວ່າຮອງພື້ນນີ້ຄືມັນ ດິນເກົ່າເນາະ. ອໍ ດິນຍັງບໍ່ທັນໄດ້ຕາຍນະ. ຄືວ່າແລ້ວກັບມັນກໍຂຶ້ນກັບສີເດ້ ບາງສີເຮົາກໍທາມັນບໍ່ຂຶ້ນເດ້ ມັນບໍ່ຂຶ້ນສີເດ້. ເອີ ຈາກເຮົາເລືອກສີເດ້. ໂດຍ. ຖ້າທາສີເຂັ້ມນະບໍ່ເປັນຫຍັງ ມັນຂຶ້ນໄວ. ແຕ່ວ່າເປັນຫຼັກນີ້ມັນຕ້ອງຮອງກັບຂອງແທ້ນີ້ເນາະ. ຖ້າສົມມຸດວ່າຮອງພື້ນມັນກໍຕ້ອງດີນຳຄືກັນ. ເອີ ເປັນໄດ້ບໍ່ສີ? ຫຶ? ງາມຢູ່ບໍ່? ງາມ ງາມ ງາມ. ງາມຢູ່ເນາະ. ງາມ ງາມ. ໂອ້ ຂ້ອຍດີໃຈ ຂ້ອຍມາແຕ່ວຽກ ຂ້ອຍກໍຢາກມາແຕ່ເວັນ ຫາກມັນເວັນບໍ່ໄດ້. ເອົາມາແຕ່ໝູບໍ່ມື້ນີ້? ແມ່ນໆ ມາແຕ່ເອົາຊີ້ນໝູຂອງສົດຫັ້ນແຫຼະ ມາຂາຍຕະຫຼາດ. ອໍ ມື້ອື່ນ ມື້ຕະຫຼາດນັດເດ້ ມື້ອື່ນເນາະ. ເອີ ມື້ຕະຫຼາດນັດ ແຕ່ຕູ້ໄດ້ບັດນີ້ເນາະ ຕູ້ໂຊໄດ້ບັດນີ້ເນາະ. ສະຫວັດດີ ທັງໝົດທັງຫຍັງກໍຄັກບາດ. ເນາະ. ສະບາຍເນາະ. ເອີ ເອີ ສາທຸບາດ. ສະອາດບາດເນາະ. ໝູ່ມາກໍມີບ່ອນນັ່ງຮ້ານແດ່ ມັນຄັກໂລດໄດ໋ບາດນີ້. ແມ່ນໆ ບໍ່ສະອາດເລີຍ ເຮັດງາມລະອຽດຢູ່ເນາະ. ແມ່ນໆ ລະອຽດຢູ່. ຍັງເທົ່າວ່າກຳແພງນີ້ແຫຼະເນາະ. ເອີ ອັດຕົວນີ້ນະ ໂອ້ຍ ແຮງຄັກ. ເອີ ແຮງຄັກຕິ. ເພາະວ່າ ເອີ ໃນກຳແພງນີ້ເກີນ ຊ່າງເພິ່ນວ່າບໍ່ເຮັດສູງເພິ່ນວ່າ ເຮັດປະມານຫວ່າງແມັດໜຶ່ງ ແລ້ວກໍ ພຽງແອວເນາະ. ຂຶ້ນໃສ່ເພິ່ນວ່າ. ສ່ຳນັ້ນເດ້ ສ່ຳນັ້ນພໍດີງາມນະເນາະ. ເອີ ຄັນມັນສູງແລ້ວມັນຊິບັງເຈີນເພິ່ນວ່າ. ເຄີຍເຫັນຫຼາຍຄົນແລ້ວເພິ່ນວ່າ. ເຮົາເຮັດຕ່ຳໆແລ້ວ ຕາໜ້າຕັ້ງ. ໄປບອກລາວປິດກ່ອນ. ໃສ່ໄວ້ດິ. ຮະ? ບອກລາວປິດກ່ອນ. ຫຍັງນະ ມີຫຍັງນະເນາະ? ມາ ມາເບິ່ງນີ້ ຢາກເບິ່ງນະ. ເບິ່ງຫຍັງ? ໄປເບິ່ງ ເນາະ. ນີ້ລົດມາແທນ. ເອີ ມີຫຍັງນະຕິ? ໂອ້ ເບິ່ງລໍ້ມັນຄືແປໆນະ. ຫັ້ນນະ. ແປຢູ່ໄປໃສ ເທົ່າໃດໂລນີ້? ໂອ້ ເປັນຫຍັງອັນນີ້ ແມ່ນໄດ້ ເຈົ້າຢາກໄດ້ຢູ່ບໍ່ນີ້? ເອົາມາມື້ນີ້ບໍ່ຊະ? ໂອ້ ຫຍັງນີ້? ຫຍັງນີ້? ແມ່ນເຈົ້າຢາກໄດ້ຢູ່ບໍ່ນີ້? ໂອ້ ຫຍັງນີ້ຢູ່ຫະ? ໂອ້ ຮະ ມັນຄືເປັນ ເປັນແຜ່ນ ເປັນແຜ່ນເນາະ. ເປັນແພັກ ເປັນແພັກຢູ່ ເນາະ ຄືຫຼາຍແທ້. ເປັນແບບນີ້ມັນກໍໄດ້ຂາຍໄວນະ ຄືເປັນ ຊິໄດ້ເປີດຮ້ານໃໝ່ເດ້ພໍ່. ເອີ ໂທ້ ຕາຍໆ ບໍ່ເຄີຍເຫັນຈັກເທື່ອ. ຍໍເອງເລີຍເດີ. ຮະ? ຍໍເອງເລີຍ. ຍໍເອງກໍຊິຍໍໄດ້. ໂອ້ ໂອ້ ເນາະ ຫຼາຍ ອັນນີ້ ບໍ່ແຊນນີ້ເນາະ. ຫຼາຍອັນນີ້ນີ້ ຫຼາຍໃດ໋. ແຕ່ວ່າຢ້ານມືທາງຍ່າງບໍ່ໄດ້ຮ້ານເຈົ້ານະ ເນາະ. ຢ່າມານະ ຂໍພຽງຂອງແໜ້ນກໍດີໃຈນະ. ມືທາງຍ່າງບໍ່ໄດ້ຂ້ອຍວ່າ. ຜູ້ຕູ້ອີກວ່ານີ້ ຕູ້ແຊ່ອີກເນາະ. ເອີ ເອົາ ໂອ້ ສົມຄວນເນາະ ສົມຄວນ. ຮ້ານກໍໃຫຍ່ເຕີບຢູ່ດອກບາດ. ເພິ່ນຢາກໄດ້ນີ້. ເອົາ ບໍລິການ ເອົາລົງບາດນີ້. ເອົາລົງເລີຍເນາະ. ແກະເຊືອກກ່ອນ ແກະເຊືອກກ່ອນ. ເດ້ ມັດແຈໄວ້ນີ້ເດ້ ຢ່າວ່າມັນຕົກ. ຄັກໃດ໋. ເຈົ້າມາຈັບກ້ອງໃຫ້ພີ່ ດຽວຂ້ອຍຊິຍໍ ເຮັດແບບນີ້ເດີ ແບບຊິດູໄດ້ນີ້. ເອີ ຄືການຂຽນເລີຍເນາະ ຄືການຂຽນ ຄືການຂຽນເລີຍ. ຕ້ອງເຮັດ. ໂອ້ ຄັກໂພດແລ້ວບໍ່ແຊນເອີຍນີ້. ນີ້ ຊັ້ນວາງຂອງພີ່ນ້ອງເອີຍເນາະ. ເນາະ ມີແຕ່ວ່າຈິດນະ ປາດໂລດ. ປາດເລີຍ ປາດເລີຍ. ຊັ້ນວາງຂອງອັນນີ້ນະ. ປາດເຊືອກໄດ້ ປາດມືຂ້ອຍໄດ້. ເອົ້າເນາະ. ນີ້ ຕັດບໍ່? ຕັດໃຫ້ມັນແຍກກັນ. ບໍ່ ອັນນີ້ເອົາລົງແທງໂລດ. ບໍ່ ນີ້ເອົາ. ໄດ້ບໍ່ ໄດ້ບໍ່? ໂອ້ ເຮົາຫາງເປັນຢູ່ພໍ່. ໂອ້ຍເນາະ. ເອົາພໍ່ ຖືນີ້ກ່ອນ ຖືມີດນີ້ ຖືມີດນີ້. ຕອນຍໍຂຶ້ນສາມຄົນບໍ່? ເອີ ໂອ້ ເອົາແລ້ວ ເອົາແລ້ວ ບັດນີ້ເອົາແລ້ວ. ເຂົ້າຮ້ານໃໝ່ແລ້ວນະ ເຂົ້າຮ້ານໃໝ່ເລີຍ. ອໍ ແມ່ເອີຍ ແມ່ ເປັນຫຍັງນີ້? ຍັງບໍ່ຈັກລະວະ. ມີແຕ່ເຮົາຈັ່ງແຈກແຈງເບິ່ງບໍ່ໄດ້. ມີແຕ່ວ່າເບິ່ງເດີວ່າມັນເປັນບໍ່ ມີແຕ່ຖ່າຍຄລິບໄວ້ເດີ ເພາະມັນເປັນຂອງທີ່ເຮົາສັ່ງມາທີ່ນັ້ນເນາະ. ຂາຍໃນຕາມຮ້ານເດ້ ສັ່ງອອນລາຍເລີຍເນາະ ອອນລາຍເລີຍ. ບໍ່ໄດ້ມາເທົ່າກັນ ບໍ່ໄດ້ມາຕົວນີ້. ເອົາຕົວເບົານີ້ ເອົາເບົານີ້ ເອົາບໍ່? ໂອ້ ຕ້ອງບໍ່ຫຼາຍ ບໍ່ໄດ້ຄ່ອຍເດ້ນີ້ ໄດ້ບໍ່? ໂອ້ ໜັກເນາະ. ໂອ້ ໄດ້ບໍ່? ໂຕດນີ້ບໍ່ໄດ້ ໄດ້ບໍ່ ໄດ້ບໍ່? ເອົາໄດ້ບໍ່? ຮະ ມາເລີຍ ມາເລີຍ ບ່າວຈິດ. ແມ່ນ ຫຼາຍເຕີບເລີຍມື້ນີ້. ມີແຕ່ຊີ້ນໃຫຍ່ແລ້ວບາດທາງນີ້. ມາລຸກເດີນໜັກເດ້ ໜັກເດ້ ໜັກ ໜັກ. ໄດ້ບໍ່? ໜັກ ໜັກ ໜັກເບິດສອງເລີຍຕົວນັ້ນນະ. ໄດ້ຢູ່ບໍ່? ໄດ້ຢູ່ບໍ່? ຕົວນີ້ບ່າວສາລີແບກຜູ້ດຽວ ຂ້າມຂຶ້ນລົດພຸ້ນນະ. ເຮົາດີເດ້. ລະຈັ່ງຫາມາສອງຄົນກໍໄດ້ ຫາມສອງຄົນເອົາ. ຫາກໍມາແຕ່ວຽກເລີຍ ຍໍໄດ້ບໍ່ພໍ່? ໄດ້ບໍ່ ໄດ້ບໍ່? ໄດ້ ໄດ້ແລ້ວວະ. ເອົາ ໂອ້ ຕົວນີ້ຖານມັນ ຖານວາງ. ເອີ ເຊຟແບກດຽວຈັກ. ໂອ້ ໂທ້ ຂຽນເດີຕົວນີ້. ນຶກວ່າຊິວ່າຊຸດນີ້ຂ້ອຍຊິຊ່ອຍເຈົ້າ ແມ່ນເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍເຮັດໄດ້ຢູ່ກັບ ເດ້ ເອົາມາໃຫ້ກໍດີໃຈແລ້ວ ເອົາມາໃຫ້ກໍດີໃຈແລ້ວເນາະ. ວ່າຕອນນັ້ນນະ ຕອນທີ່ວ່າຈະສັ່ງມາຕົວເຮືອນນະ ເຮັດບໍ່ເປັນ ເປັນຫຍັງເນາະ ກໍເລີຍໃຫ້ທາງຄົນຈີນ ເພາະວ່າຄົນຈີນກໍຫັນໂຕນ້ອຍແລ້ວ ລາວເຄີຍປະກອບເນາະ. ແຕ່ແລກກໍບໍ່ເປັນໄດ້ ຈັກຊິເຮັດແນວໃດ ງົມໆຊາໆຄືກັນແດ່ເນາະ. ໃຊ້ເວລາຈົນຊິຮອດເຄິ່ງມື້ຈັ່ງຊິ ໄດ້ແລ້ວບັດນີ້ເນາະ. ມູນຄ່າທັງໝົດນີ້ 13 ລ້ານ. 13 ລ້ານ ຕົກໃຈ ເນາະ. ແພງແທ້ນີ້ ຂະໜາດໄປເອົາອັນວ່າ 13 ລ້ານ ຂະໜາດອັນແນວວາງເຄື່ອງກະ 10 ປາຍລ້ານເນາະ. ລາວວ່າເຊເວັ່ນ ເຊເວັ່ນນ້ອຍບໍ່ລາວວ່າ. ເຊເວັ່ນບໍ່ລາວວ່າ. ຖືວ່າ ນີ້ເດ້ 13 ລ້ານ. ມັນຈະມີສອງຊຸດເດີ ບໍ່ຈິດເດີ ແບບວ່າມີສອງເຈົ້າເລີຍນະ ສອງທ່ານນີ້ນະ ສອງທ່ານທີ່ແບບວ່າສັ່ງເຄື່ອງນີ້ໄດ້ ແບບວ່າຝາກເງິນມາໃຫ້ ສັ່ງຊັ້ນວາງມາໃຫ້ນະ ມີທາງຜູ້ໃຫຍ່ ທີ່ວ່າອ້າຍຮັກ ອ້າຍຮັກເນາະ ອ້າຍຮັກທີ່ເພິ່ນບໍ່ໄດ້ປະສົງອອກນາມ ແລ້ວກໍກັບອັນທາງແມ່ຮັກທາງບໍ່ແຊນ ພີ່ນ້ອງເນາະ ຫຼືວ່າແມ່ຕູ້ອານຸນ ເພິ່ນຊ່ອຍຊັ້ນວາງມາ ພີ່ນ້ອງ. ມັນຈະມີ ພຸ້ນແຫຼະ ບັດປະກອບແລ້ວພຸ້ນແຫຼະ ເຮົາຊິຮູ້ເນາະ ມັນຈະມີດ້ານຂ້າງນີ້ເດ້ ອາດຈະເປັນຕົວຍາວນີ້ ດ້ານຂ້າງເນາະ ມີຢູ່ສີ່ອັນ. ແມ່ນເນາະ ສີ່ອັນ. ແລະອີກຕົວທັງ ອີກຕົວລຸ່ມນີ້ນີ້ ມັນຈະເປັນແຖວກາງຊີ້ ແຖວກາງນີ້ແຫຼະ ເປັນຂອງທາງອ້າຍຮັກເນາະ. ອ້າຍທີ່ວ່າປະຕູມ້ວນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ ມັນຈະເປັນແຖວກາງ ແລ້ວກະແຖວຂອບ ແຖວຂອບນີ້ມັນຈະມີສີ່ອັນເດີ. ອໍ ນີ້ຊິບໍ່? ທາງຂອບແບບວ່າຊີ້ ມັນຊິໄປຊີ້ ແຕ່ມັນຊິບໍ່ມີແບບວ່າຊ້າຍຂວາຊີ້ນະ ມັນຊິບໍ່ມີຊ້າຍຂວາ ໂດຍ ມັນຊິມີໜ້າດຽວ ຂ້າງຂວາເນາະ. ຂວາ ອາດຈະໄປລົງໃສ່ສອງໜ້າ. ໂອ້ຍ ລົງແວ້ເນາະ. ແຕ່ວ່າເບື້ອງນີ້ໜ້າຊິເປັນຕູ້ເຢັນເນາະ ແມ່ນບໍ່? ແມ່ນ. ຕູ້ແຊ່ເນາະ. ເບື້ອງນີ້ເນາະ. ມັນມີລຸ່ມພຸ້ນອີກເນາະ. ແມ່ນ. ພໍແລ້ວນີ້ ແລ້ວຂ້ອຍຈະວ່າ ໂອ້ ມັນກະກວ້າງຢູ່ນະ. ແມ່ນຢູ່. ແມ່ນ. ນີ້ ເບິ່ງຕູ້ທາງນີ້ກໍໄດ້ນີ້ເນາະ. ອັນນັ້ນມັນກໍວາງໄດ້ອີກແຫຼະ. ແມ່ນ ວາງໄດ້ອີກ ແຖວໜຶ່ງ ແຖວໜຶ່ງ ອັນໜຶ່ງ. ຄືວ່າລູກຢາກອັນເອົາອັນປະຕູລົງໝ່ອງນີ້ ເພາະວ່າມັນຮ້ອນວ່າ ເອົາຊຸດລົດວ່າ. ອໍ ຕະກີ້ວ່າຊິໄວ້ນີ້ເນາະ. ຮ້ອນ ເພິ່ນວ່າຈະເອົານີ້ ບໍ່ໄດ້ ມັນ ມັນແລ້ວ ຖືກຕ້ອງແລ້ວນະ. ໄປເອົາຢູ່ເສົານີ້ໜ້າດຽວນີ້ ໂອ້ ເຈາະຊຳເກົ່າແລ້ວອະ. ອັນນີ້ມັນເອົາເປັນຜົງຍາວເລີຍໂລດ. ສົມມຸດວ່າ ບາດນີ້ ຈະວາງຂອງຢູ່ຫັ້ນກໍໄດ້ ເອົາມີຂອງຫຼາຍກໍເອົາໄວ້ພຸ້ນກໍໄດ້. ເນາະ ກະພໍຮູ້ຢູ່ພີ່ນ້ອງ ແຕ່ບໍ່ຮູ້ວ່າມັນຊິໄວຂະໜາດນີ້ນະ ວ່າຊັ້ນ ຮູ້ວ່າເຈົ້າຊິສັ່ງມາໄວຂະໜາດນີ້. ເອົ້າ ຂ້ອຍກະສັ່ງມື້ໃດວະ? ສອງມື້ນີ້ແຫຼະ ຂ້ອຍກະບໍ່ໄດ້ຄິດວ່າຊິມາໄວປານນີ້. ເຂົາກະຢາກຂາຍເນາະ ເຂົາເນາະ. ຂ້ອຍຈະບອກກັນທາງແມ່ຕູ້ນັ້ນວ່າປະມານຈັກສອງສາມມື້ວ່າ ບວດໃສ່ມື້ນີ້ວ່າ ມາເອົາເດີ ເຄື່ອງນີ້ຮອດແລ້ວວ່າຊັ້ນ. ຮອດສາມມື້ຕິ. ໂອ້ ມີແຕ່ວ່າເຈົ້າປະກອບໄດ້ບໍ່ຈິດ? ໄດ້ ໄດ້ ໄດ້. ປະກອບກະອັນເບິ່ງກ່ອນນັ້ນແຫຼະພີ່ນ້ອງ ແລ້ວກໍວ່າມັນ ນັ້ນກະປະກອບຕອນໃດ? ມີແຕ່ກິນເຂົ້າແລ້ວຊິປະກອບ. ປະກອບເລີຍບໍ່? ແມ່ນ. ເອີຍ ຢາກຮູ້ເດ້ຈ້ະ ເວລາເຮົາມີແຕ່ກາງຄືນນີ້ແຫຼະ. ຖ້າວ່າກາງເວັນມາບັດຕອນເຊົ້າເຮົາໄປວຽກອື່ນເນາະ. ແມ່ນ ໆ. ໃຫ້ໝູ່ປະກອບນຳເຮີ້ຍ. ບໍ່ເປັນຫຍັງເວີຍ. ເຈົ້າບໍ່ເປັນ. ບໍ່ໄດ້ຢູ່. ໂອ້ຍ ປະກອບຢູ່. ເຈົ້າບໍ່ເປັນເນາະ. ບໍ່ເປັນໄດ້ນີ້. ດີໃຈນຳ ດີໃຈນຳທາງບໍ່ຈິດພີ່ນ້ອງເນາະ. ໂດຍ ຮ້ານຄ້າກະແລ້ວແລ້ວເນາະ ແລ້ວກະໄລ່ຊັ້ນວາງເປັນທີ່ຮຽບຮ້ອຍ. ບາດນີ້ຍັງ ຕູ້ແຊ່ເນາະ ແລ້ວກະກັບຕູ້ໄອສະຄຣີມເນາະ. ຕົວນີ້ ຍັງຕົວນີ້. ລູກເຂົາເພິ່ນວ່າຊິປະໄວ້ພຸ້ນ. ເອົາມັນ ຂອງສົດນັ້ນນະ. ບໍ່ ຂອງສົດເດ້. ບໍ່ໄດ້ກະເລື່ອງຮ້ານເອົາໄວ້ ກັບຂອງສົດເນາະ. ນັກມວຍມາເຮົາບໍ່ໄດ້ ແຕ່ວ່າມັນຊິເປັນອີກຮ້ານແຍກ ຫຼືວ່າເປັນຮ້ານຂອງສົດນະ ແລະ ໂດຍ ຮ້ານຂາຍຂອງທົ່ວໄປຢູ່ນີ້. ຖືວ່າໂອເຄພີ່ນ້ອງເນາະ ຈະວາງແຜນໄດ້ດີ. ແລ້ວກະຜູ້ໃຫຍ່ເພິ່ນນຳແດ່ ໄດ້ອອກແບບນຳແດ່ ເພິ່ນອອກແບບພ້ອມ. ຄັກໆແລ້ວ. ຄັກນຳ. ຖືວ່າ ໂອ້ ຄັນຜູ້ໃຫຍ່ເພິ່ນບໍ່ຊົດຊ່ວຍ ຍັງພີ່ນ້ອງເນາະ ຍັງບໍ່ຮອດພີ້ຊ້ຳ. ໂດຍ ກະວ່າຈັກປີຊິແລ້ວນີ້? ໂອ້ ເນາະ ອັນນີ້ເວົ້າບໍ່ໄດ້ເລີຍວ່າຊັ້ນ ເຮົາກະບໍ່ໄດ້ ເພາະວ່າເຮົາ ກະຫຼາຍຢ່າງເນາະ. ແມ່ນ ເຮົາມີ ເຮົາເຮັດໄປເລື້ອຍ ໆ ຈັກອັນໃດຜ່ອນລົດ ຈັກອັນໃດ ຈັກເອົາພີ່ເອົາພັນນັ້ນຕິ. ວ່າເຮົາຮູ້ເງິນເຮົາຢູ່ຫັ້ນນະ ໄດ້ມາບັດເຮົາບັດເອົາໄປຜ່ອນລົດ ແຕ່ວ່າເຮົາບັດຢາກໄດ້ ບັດຖືວ່າເກັ່ງ ສູ້ໆຢູ່ພີ່ນ້ອງເນາະ ບໍ່ຈິດ ສາມີນາ. ໂທ້ ຜູ້ໃຫຍ່ເພິ່ນແດ່ແຫຼະ ໜູນຫຼັງຢູ່. ເພິ່ນບໍ່ ແຕ່ວ່າເຮົາຮູ້ເຮົາໝັ້ນນີ້ແຫຼະ ບໍ່ຈິດ ຜູ້ໃຫຍ່ເພິ່ນຈັ່ງຄິດເຫັນ ຈັ່ງຢາກຊ່ອຍ ຈັ່ງຢາກສະໜັບສະໜູນເຮົາ. ຖ້າວ່າເຮົາຂີ້ຄ້ານນອນເວັນຢູ່ກໍ ໂອ້ ໃຜຊິໄປຊ່ອຍເນາະ. ວ່າເນາະ ມີແຕ່ວ່າບໍ່ໃຫ້ ເພິ່ນ ເຫັນວ່າເຮົາ ເພິ່ນເຫັນເຮົາແບບບໍ່ຢູ່ບໍ່ເຊົາແລ້ວ ບຸກບືນຫາເງິນຫາຄຳໄປຊີ້ແລ້ວ ມັນບໍ່ໄດ້ ບໍ່ໄດ້ ບໍ່ເຮັດກໍບໍ່ໄດ້ ບໍ່ໄດ້ເນາະ ວ່າ ຈັ່ງຊີ້. ມີແຕ່ບໍ່ໃຫ້ເພິ່ນຜິດຫວັງຫັ້ນແຫຼະ ເພິ່ນຊ່ອຍມາ ເຮົາກໍຊິພະຍາຍາມຕໍ່ຍອດໃຫ້ມັນ ໄດ້ ວ່ານັ້ນຢູ່ພີ່ນ້ອງເນາະ. ມີແຕ່ຊັ້ນແລ້ວ ແຕ່ແລ້ວບໍ່ຈິດເດີ ບໍ່ກິນເຂົ້າກິນນ້ຳກັນເນາະ. ແລ້ວບໍ່ເປັນຫຍັງກໍໄດ້ເນາະ ກິນກໍໄດ້. ຈັ່ງໃດເນາະບາດນີ້ ກິນຕັ້ງແຕ່ລຸກກິນແລ້ວພຸ້ນແຫຼະ. ໄດ້ ຕັ້ງແຕ່ເຊົ້າ ເຂົ້າເຊົ້າແລ້ວ ຍັງບໍ່ກິນເຂົ້າເທື່ອດຽວ ຍັງບໍ່ກິນເຂົ້າເລີຍ. ສຸກແລ້ວ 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 ແຕ່ກໍມາກິນ ແຕ່ວ່າແມ່ນຸ່ນເລີກເຮັດໃຫ້ກິນໄວ້ຢູ່. ກິນກໍກິນພີ້ ແລ້ວກໍເມືອກິນພຸ້ນ ເນາະ. ມາກິນເລີຍເນາະ. ຄັກໆ ອັນນີ້ ໄດ້ ມີແຕ່ຕັ້ງກ້ອງໄວ້ກໍໄດ້ເນາະ ໃຫ້ອອນສະລີເບິ່ງ ໃຫ້ສາວເວລາເບິ່ງ. ເອົາມາ ເອົາມາ. ຂໍໃສ່ອັນນີ້ກ່ອນກໍໄດ້ນີ້ ໃສ່ອັນຫຍັງກໍ ຈັບ ຈັບ ຈັບໃຫ້ ແປັບໜຶ່ງເດີ ແປັບໜຶ່ງເດີ ໃສ່ສະໂອມພໍໂຄມກ່ອນພີ່ນ້ອງເອີຍ. ຄືແລ້ວບໍ່ເຫັນໄດ້ມື້ນີ້ ເດີ ຕ້ອງໃຫ້ແລ້ວນະມື້ນີ້ນະ ເລິກ ອັນນີ້ເນາະ ດຽວຊິຊ່ອຍພີ່ນ້ອງເນາະ. ເອົາ ແລ້ວ ບໍ່ ໂອ້ຍ ດີໃຈແທ້ນີ້ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເອີຍເນາະ ຖືວ່າເຄື່ອງຊັ້ນວາງເນາະ ຊັ້ນວາງນີ້ ແບບດຽວກັນກັບອັນຢູ່ໂຮງຮຽນບໍ່ແຊນນັ້ນແຫຼະພີ່ນ້ອງເນາະ. ແຕ່ວ່າຕົວນີ້ມັນຊິຕ່າງ ມັນຊິມີຫ້າຊັ້ນເດ້ ຕົວແຖວກາງມີສີ່ ແຖວຂ້າງມີຫ້າຊັ້ນ. ສູງເນາະ ເນາະ. ສະແດງວ່າສູງແມ່ນບໍ່? ແມ່ນ. ອໍ ຈັກແມັດນີ້ເນາະ? ແຖວທາງຂ້າງນີ້ເປັນສ່ວນຂອງທາງແມ່ຮັກຕົວແມ່ຕູ້ນຸ່ນ. ອໍ ກາງນີ້ເປັນທາງແມ່ຮັກຕົວເດີ ຂ້ອຍຊິບອກລາຄາ ມັນຈະມີສອງແບບເດ້. ຕົວແຖວກາງນີ້ 5,600,000 ຊຸດໜຶ່ງເນາະ. ແຖວກາງເນາະ ມັນຈະມີໄສ້ຫົວ 5,600,000. ມາຕົວນີ້ ຕົວຂ້າງມັນຈະມີສີ່ອັນ ໂດຍ ສີ່ອັນກໍຊິເດ້ ມັນແນວວ່າທິດ ອໍ ມັນຈະມີສີ່ອັນນີ້ນະ ນີ້ກໍແບບ ຊິວ່າຈັ່ງໃດກໍດີ ເປັນຄືຂອງເກົ່າຕ້ອງ ມັນຈະມີສີ່ອັນ. ໂອ້ ສີ່ຊັ້ນເນາະ. ສີ່ຊັ້ນແມ່ນບໍ່? ສີ່ອັນເລີຍຊິເດ້. ສີ່ຊັ້ນ. ສີ່ຊັ້ນ ເອີຍ ບໍ່ແມ່ນ ສີ່ຊັ້ນກໍບໍ່ແມ່ນ ສີ່ຊັ້ນ ສອງອັນ ນີ້ໆ ໄປຕາມຕົວນີ້ເລີຍ ນີ້ ໜຶ່ງ ສອງ ສາມ ສີ່ ນີ້ວ່ານີ້ ຄວາມຍາວກໍສ່ຳນີ້ເລີຍ ໂດຍ ນີ້ຄືອັນໜຶ່ງແມ່ນບໍ່ນີ້? ອັນໜຶ່ງ ເບກາງເດ້ເນາະ ອັນໜຶ່ງນີ້ ແມ່ນບໍ່? ຕໍ່ກັນບັດນີ້ ໂດຍ ສາມ ສີ່ ບັດນີ້ ຕົວນີ້ນະ ມັນຈະເປັນຊຸດເດ້ ສອງອັນນະຕໍ່ຊຸດໜຶ່ງ ສອງອັນ ໂດຍ ເນາະ ບັດນີ້ສອງຊຸດນະຄືສີ່ອັນ ແຕ່ວ່າທາງແມ່ຕູ້ອານຸດນີ້ເພິ່ນຊື້ໃຫ້ ສອງຊຸດ ສອງຊຸດເນາະ ພໍດີມູນຄ່າກະພໍດີ 7,400,000 ຂອງແມ່ຕູ້ອານຸດ ນະ 7,400,000 ພີ່ນ້ອງເນາະ ລວມກັນທັງໝົດກະພໍດີ 13 ລ້ານ ເລກກົມໆເລີຍ 13 ລ້ານກົມເລີຍເນາະ ເລກກົມໆເລີຍເນາະ ເຮືອນຂ້ອຍນະ 12 ປາຍ 12 ນະ 12 ແຕ່ທາງຜູ້ໃຫຍ່ຄືກັນແຫຼະ ຂ້ອຍກໍວ່າຂ້ອຍ ພວກກໍຊິໄດ້ຫາເລື່ອຍໄປຫາເລື່ອຍໄມ້ເດ້ມາເຮັດ ບໍ່ ໄມ້ກໍຍາກເດ້ຊຸມື້ນີ້ ຍາກຄືກັນໄມ້ກໍເນາະ ທີແລກກໍຄິດຢູ່ ວຽກເພິ່ນມາເຮັດນີ້ຊິໃຫ້ເພິ່ນແບບວ່າ ເຊື່ອມເລີຍ ເຊື່ອມໃຫ້ແລ້ວກໍຜ່ອນເພິ່ນແບບນີ້ນະ ໃນຄວາມຄິດ ອໍ ວ່າຊິເວົ້າແບບນັ້ນແຫຼະ ໂດຍ ມີຂ່າວດີນີ້ເຮົາດີໃຈ ພີ່ນ້ອງເອີຍເນາະ ແຕ່ວ່າເຮົາປະກອບແລ້ວກະເຮົາຖ່າຍຄລິບໄວ້ນຳ ເພາະວ່າເພື່ອວ່າອັນໃດທີ່ມັນບໍ່ພໍກະເຮົາສາມາດສົ່ງກັບແລ້ວກະນັ້ນແຫຼະ ບອກໄປເດີ ໄດ້ ອັນໃດທີ່ວ່າມັນບໍ່ພໍບໍ່ຫຍັງແລ້ວກະບອກ ເພາະວ່າເຮົາສາມາດຕີກັບໃຫ້ເຂົາສົ່ງມາໃຫ້ເຮົາໃໝ່ໄດ້ ໂດຍ ເພາະວ່າຂອງຂ້ອຍສາມເທື່ອ ໄດ້ຢູ່ ສາມເທື່ອຈັ່ງໄດ້ເນາະ ຕີກັບສາມເທື່ອ ອໍ ເພາະວ່າມັນກະ ມັນຫຼາຍອັນເດ້ ບາງເທື່ອເຂົາເຈົ້າກະຈັກອັນໃດແດ່ ນີ້ແດ່ ມັນເປັນແຂ້ງເປັນຂາມັນເນາະ ມັນກະຫຼາຍອັນໄດ໋ ວ່າເຮົາປະກອບນີ້ກະໄດ້ ຄືຂອງບໍ່ແທນກັບບໍ່ຈິດແຫຼະ ຂຶ້ນໄປຊ່ອຍພີ່ນ້ອງເນາະ ຈັ່ງຮູ້ຈັກເຮັດຈັ່ງໃດ ມັນກະບໍ່ຈັກແຫຼະ ມັນຊິແໜ້ນຊິຫຼາຍຫຍັງນີ້ ມາຈັບມາຂັດໃສ່ກັນ ແຕ່ເຮົາບໍ່ເປັນເນາະ ແລ້ວມັນເປັນເຫຼັກເນາະ ເຫຼັກທີ່ວ່າແບບຮັບນ້ຳໜັກໄດ້ແບບສຸດຍອດເລີຍນະ ວາງໄດ້ເຕັມທີ່ ແບບດຽວກັນ ໃຫ້ທາງບໍ່ຈິດຂອບຄຸນ ຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ທີ່ວ່າເພິ່ນເນາະ ທີ່ໄດ້ສະໜັບສະໜູນພີ່ນ້ອງເນາະ ເຂົ້າມາ ທີ່ວ່າຮ້ານຄ້າຮ້ານຂາຍກໍໃຫ້ປັງໆ ລ່ຳໆລວຍໆ ເຈົ້າວ່າ ໂດຍເນາະ ມື້ອື່ນກໍໃຫ້ຂາຍດັບຂາຍດີເນາະ ໃຫ້ເບິດມື້ອື່ນນີ້ກໍໄດ້ ມື້ໃດກໍຢ່າລືມມາແຊນຳເດີ ອ້າວເນາະ ລືມເນາະ ປຶກສາກັນນັ້ນແຫຼະ ດີເນາະ ໂດຍ ເຮົາຫຍອກກັນພີ່ນ້ອງເນາະ ແນວມື້ຊັ້ນເນາະນະ ມັນເຂົ້າຕົວເອງມັນເນາະ ຄາກັນບໍ່ ຄາເດ້ ມັນເຜີຄືທີ່ວ່າເຈັບແລ້ວ ໂອ້ ເຈັບມືຖາມເນາະ ແບບເຂົ້າຕົວເອງແລ້ວຮູ້ສຶກວ່າມັນ ຕັນເລີຍ ຕັນເລີຍນະ ຕື່ນຕັນເນາະ ເຂົ້າໃຈຄວາມຮູ້ສຶກແລ້ວເນາະ ອີ່ມເລີຍ ອີ່ມເນາະ ເອົາເນາະ ກໍຖືວ່າດີໃຈທີ່ສຸດເນາະ ທາງບໍ່ຈິດ ແລະ ກໍສາວມີນາ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນເນາະ ຄວາມຕັ້ງຈິດຕັ້ງໃຈຂອງທາງບໍ່ຈິດ ສາວມີນາ ຕັ້ງແຕ່ຕົ້ນ ຕັ້ງແຕ່ເລີ່ມພຸ້ນແຫຼະ ເພິ່ນກໍເບິ່ງຢູ່ເນາະ ເບິ່ງມາຕະຫຼອດ ກໍທາງບໍ່ຈິດເອງກໍບໍ່ຄິດບໍ່ຝັນວ່າມັນຊິແລ້ວໄວສ່ຳນີ້ເນາະ ໂດຍ ນະ ຄວາມສາມາດເນາະ ຂອງທາງບໍ່ຈິດເນາະ ຊິບໍ່ໄວຂະໜາດນີ້ພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນນຳແດ່ເນາະ ຫຼາຍໆທ່ານທີ່ວ່າຊົດຊ່ວຍເຂົ້າມາໃນເລື່ອງຮ້ານນີ້ກໍໄດ້ ມາເຖິງລ່າສຸດນີ້ເນາະ ກໍມີທັງເຈົ້າແມ່ເນາະ ຄືແມ່ຕູ້ອານົນ ແລ້ວກໍທັງອ້າຍຮັກ ທີ່ວ່າຊ່ວຍທັງຕົວມ່ວນນີ້ແຫຼະ ໂດຍ ທີ່ເຫັນເນາະ ຄັນບໍ່ມີແນວວາງແບບ ເຮົາແບບບໍ່ສາມາດເອົາອອກມາເປີດໄດ້ເນາະ ໂດຍ ອັນນີ້ກໍມີຕົວນີ້ເຮົາກໍ ແມ່ນໆ ເຮົາກໍຕ້ອງໄດ້ຫາແນວມາເຮັດຄືເກົ່ານະ ແຕ່ວ່າຕົວນີ້ນະມັນຈະດີທົນ ຄືແບບວ່າ ສວຍງາມ ຍາວນານ ແລ້ວກໍມັນກໍງາມ ດຶງດູດລູກຄ້າ ພີ່ນ້ອງເອີຍເນາະ ຊັ້ນວາງຕົວນີ້ນະ ໂດຍ ອີ່ຫຼີ ເວົ້າອີ່ຫຼີໄດ໋ ອັນນີ້ກໍທາງບໍ່ຈິດເອງເນາະ ຂໍເວົ້າອອກຈາກໃຈເດີເນາະ ກໍຂໍກາບຫ້າມນະ ຕັ້ງໃຈ ຕັ້ງໃຈ ແຕ່ບໍ່ຕັ້ງໃຈເນາະ ໂອ້ຍ ກໍຂໍຂອບຄຸນຂອບຄຸນເນາະ ທາງແມ່ ແລ້ວກໍທາງອ້າຍເນາະ ທີ່ມີນ້ຳຈິດນ້ຳໃຈເນາະ ມີນ້ຳຈິດນ້ຳໃຈນີ້ແຫຼະ ໃຫ້ກັບບໍ່ຈິດ ສາວມີນາເນາະ ໄດ້ຄ້າຂາຍເນາະ ເປີດຮ້ານຄ້າຮ້ານຂາຍ ໃຫ້ມີລາຍໄດ້ໃນຄອບຄົວເນາະ ໃຫ້ ເປັນໄມ້ເປັນມືນີ້ແຫຼະ ສ້າງລາຍໄດ້ໃຫ້ກັບທາງຄອບຄົວ ກໍຂໍຂອບຄຸນຂອບຄຸນເນາະ ທາງແມ່ເນາະ ແລ້ວກໍເອື້ອຍອ້າຍເນາະ ຄອບຄົວເພິ່ນເບິດທຸກຜູ້ທຸກຄົນນັ້ນແຫຼະ ຂໍໃຫ້ຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງໃຈປາດຖະໜາເດີເນາະ ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເນາະ ລ່ຳລວຍຂຶ້ນກວ່າເກົ່າເນາະ ຈິດເອງກໍພາວະນານຳສິ່ງສັກສິດ ຂໍໃຫ້ສິ່ງສັກສິດຄຸ້ມຄອງຜູ້ຫຼັກຜູ້ໃຫຍ່ເພິ່ນທີ່ຊ່ວຍທາງຈິດນີ້ແຫຼະ ນີ້ຄືສິ່ງທີ່ຈິດເປັນຜູ້ຫຼັກຜູ້ໃຫຍ່ເພິ່ນ ຢູ່ດີມີແຮງເນາະ ຢູ່ດີມີແຮງ ສາທຸ ຂອບໃຈນຳເນາະ ຢູ່ດີມີແຮງ ປັງໆ ລ່ຳໆ ລວຍໆ ຄືກັນ ບໍ່ເຊັນໄດ້ ສາທຸ ບໍ່ເຊັນເດີເນາະ ໃຈນຳພີ່ນ້ອງເນາະ ເອົາຈັກໃຫ້ຈັກບາດເນາະ ຖ່າຍຮູບນີ້ ຈັກໜາວກໍກາຍເປັນຮ້ອນ ເນາະ ລ່ຳລາໄປກ່ອນ ຢູ່ດີມີແຮງທຸກທ່ານທຸກຄົນເດີພີ່ນ້ອງເດີເນາະ ກໍດີອົກດີໃຈນຳທາງໝູ່ຄູ່ເນາະ ທີ່ໄດ້ປະສົບຄວາມສຳເລັດພີ່ນ້ອງເອີຍເນາະ ລ່ຳລາພາຈາກໄປກ່ອນແລ້ວເນາະ ກ່ອນອື່ນກໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ຊ່ວຍທາງບ່າວຈິດເນາະ ຈົນປະສົບຄວາມສຳເລັດເບິດທຸກສິ່ງທຸກຢ່າງເນາະ ດີອົກດີໃຈນຳໝູ່ຄູ່ຫຼາຍພີ່ນ້ອງເນາະ ມີແຕ່ທາງບ່າວສາລີກໍຊິໄດ້ກັບບັດພີ່ນ້ອງເນາະ ລ່ຳລາພາຈາກໄປກ່ອນແລ້ວເນາະ ຢູ່ດີມີແຮງທຸກທ່ານທຸກຄົນເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເນາະ ສະບາຍດີ.